ຫວານບໍ່ລະ? ປີ້ງ ປີ້ງ ປີ້ງປົ່ນເນາະ ເຫັດລະໂງກເນາະ ປີ້ງ ປີ້ງຕຳໃສ່ກັບ ຄັກ ມັນຫວານແລ້ວເປັນປີ້ງ ເອີ ສົມມຸດວ່າມັນບໍ່ຫວານຫັ້ນນະ ນີ້ເລືອກ ໂຕໂຈມນີ້ເລືອກ ຖ້າວ່າ ເຫັດເຜິ້ງບໍ່ໂຕນີ້? ອັນນີ້ກໍເຫັດລະໂງກບໍ່? ເຫັດລະໂງກ ອໍ ໃຫຍ່ອີ່ຫຼີເນາະ ອັນນີ້ບໍ່ເຈົ້າໄປຫານະ? ໂດຍ ເກັ່ງອີ່ຫຼີເນາະ ປ້າ ພີ່ນ້ອງເອີຍນີ້ ໄປກັບແມ່ຕູ້ ບໍ່ຮູ້ແນວຊິຢາກ ບໍ່ຮູ້ແນວຊິຢາກ ໂດຍ ເຈົ້າເອົາຜົມເຈົ້າຂຶ້ນດູຫັ້ນລະ ເຈົ້າເອົາຜົມເຈົ້າຂຶ້ນແນວນີ້ດູ ເອີ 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 ບໍ່ຮູ້ແນວຊິຢາກ ຢ່າມາຢາກ ເຄີຍໄປກິນຢູ່ບໍ່ ໝູກະທົງກະທະ ໄອ້ຊີ້ນດາດຊີ້ນຫຍັງ ເຄີຍກິນຢູ່ບໍ່? ບໍ່ຮູ້ຊ້ຳ ບໍ່ເຄີຍຮູ້ ບໍ່ເຄີຍຮູ້. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກໍຢູ່ພີ້ເດີ ພີ່ນ້ອງເດີ ຢູ່ບ້ານເທີມເນາະ ມາແຕ່ເຊົ້າແດ່ມື້ນີ້ ພີ່ນ້ອງເອີຍ ບ່າວໄລເດີນທາງມາຄົນດຽວ ຊ່ວງເຊົ້າໆເນາະ ພີ່ນ້ອງເອີຍ ຂີ່ລົດຈັກມາເລີຍເນາະ ພີ່ນ້ອງເອີຍ ພໍດີມາຖ້າທາງທີມງານ ພີ່ນ້ອງເອີຍ ເພາະວ່າບ່າວໄລຢູ່ບໍ່ໄກປານໃດ ພີ່ນ້ອງເອີຍ ກັບບ້ານເທີມນີ້ເນາະ ຢູ່ດົງເຫັນນີ້ ພີ່ນ້ອງເອີຍ ກໍເລີຍຂີ່ລົດຂຶ້ນມາກ່ອນ ທັງບ່າວດີ ລຸງເຮີມ ບ່າວຍາວ ຫຍັງເພິ່ນຢູ່ເຊໂນ ບ່າວຕູນຫຍັງເນາະ ເພິ່ນຢູ່ເຊໂນພຸ້ນ ພີ່ນ້ອງ ທາງບ່າວໄລຢູ່ດົງເຫັນນີ້ ກໍເລີຍຂຶ້ນມາກ່ອນເນາະ ພີ່ນ້ອງເອີຍ ຂີ່ຂຶ້ນມາຖ້າ ພີ້ແຫຼະພີ່ນ້ອງ ບໍ່ຮູ້ວ່າທາງນ້ອງພອນເພິ່ນຢູ່ຫຼືບໍ່ເນາະ ຈັກໄດ້ຍິນວ່າມື້ວານນີ້ວ່າຊິໄປຫາເຫັດບໍ່ເນາະ ພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ຖ້າລໍລຸ້ນກັນເບິ່ງເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງ. ເຫັນແຕ່ທາງນ້ອງ ທາງນ້ອງຫຍັງນະເຈົ້າ ເຈົ້າຊື່ຫຍັງລະ? ແຖວ ນ້ອງແຖວເນາະ ເຫັນແຕ່ທາງນ້ອງແຖວ ພີ່ນ້ອງເອີຍ ແຕ່ວ່າທາງນ້ອງ ທາງເອື້ອຍເຈົ້າໄປຫາເຫັດບໍ່ລະ? ໂດຍ ອໍ ໄປຫາເຫັດ ພີ່ນ້ອງເອີຍ ພໍດີແຫຼະ ຊິໄດ້ພູດຄຸຍກັບນ້ອງເພິ່ນກ່ອນ ພີ່ນ້ອງ ກໍຍັງບໍ່ໄດ້ເວົ້ານຳນ້ອງເພິ່ນຈັກເທື່ອ ພີ່ນ້ອງເອີຍ ເຫັນແຕ່ທາງລຸງເຮີມເພິ່ນຖ່າຍເນາະ ກໍຍັງບໍ່ທັນເຫັນທາງ ຍັງບໍ່ທັນເຫັນທາງນ້ອງເພິ່ນ ທາງຊ່ອງບ່າວໄລຈັກເທື່ອ ພີ່ນ້ອງ ພໍດີແຫຼະ ດຽວຊິພູດຄຸຍກັບນ້ອງເພິ່ນ ພີ່ນ້ອງເອີຍ ໄປ ພີ່ນ້ອງ. ເອົາເນາະ ພີ່ນ້ອງເອີຍ ນີ້ນ້ອງແຖວເພິ່ນ ເຈົ້າມາແຕ່ຫາເຫັດແລ້ວບໍ່ເຈົ້ານະ? ໂດຍ ເອີ ເອົາ ໄປຫາກັບແມ່ຕູ້ ໄປຫາກັບແມ່ຕູ້ ໄດ້ຫຼາຍບໍ່? ໄດ້ພໍກິນ ໄດ້ພໍກິນ ໂດຍ ເອົາ ສຳບາຍດີເດີຫຼ້າເດີ ສະບາຍດີ ໂດຍ ໂອ້ ໄດ້ໝາກໄຟມາບໍ່? ໂດຍ ຫວານບໍ່? ຫວານ ຫວານເບິ່ງຫະ ໂອ້ ພີ່ນ້ອງເອີຍນີ້ ທາງນ້ອງແຖວເພິ່ນໄປຫາເນາະ ໄປຫາມາຂາຍບໍ່ ຫຼືຫາມາກິນ? ຫາມາກິນ ຫາມາກິນ ເຫັດເຜາະບໍ່? ໂອ້ ເຫັດລະໂງກອອກແລ້ວບໍ່? ອອກ ໂອ້ ຄັກເດ້ຊະເນາະ ຊີມເບິ່ງກ່ອນພີ່ນ້ອງ ຫວານເນາະ. ໂດຍ ມີຫຼາຍບໍ່? ມີຫຼາຍບໍ່ ຢູ່ໃນຕົ້ນ? ຫຼາຍ ຫຼາຍ ແບ່ງກັບແມ່ຕູ້ ແບ່ງກັບແມ່ຕູ້ ໃນຕົ້ນນະຈະເອົາເບິດແລ້ວບໍ່? ໝົດ ເອົາເບິດເລີຍ ໂດຍ ເອີ ໄປຈັກໂມງໄປຫາເຫັດນະ? 7 ໂມງ 7 ໂມງ ໂດຍ ຍັງບໍ່ທັນໄດ້ກິນເຂົ້າເຊົ້າບໍ່ນີ້? ຍັງຢູ່ ໂດຍ ຢາກແລ້ວນີ້ເນາະ ຫວານເລີຍພີ່ນ້ອງ ບ່າວຕູນກິນກັບເຂົ້າເຊີຍໄດ໋ ບ່າວຕູນ ຫວານຄັກ. ທາງນ້ອງແຖວນີ້ເນາະ ທີ່ວ່າທາງລຸງເຮີມເພິ່ນຊື້ຊຸດ ສົ່ງເສື້ອມາໃຫ້ຫັ້ນເນາະ. ໃຊ້ເສື້ອລຸງເຮີມເພິ່ນເອົາໃຫ້ ຍັງບໍ່ໄດ້ໃສ່ບໍ່? ບໍ່ໄດ້ໃສ່ ເອົາໄວ້ໄປດອງ. ເອົາໄວ້ໄປລອງ. ເອົາໄວ້ໄປຫຼິ້ນດອງເນາະ ໄວ້ໄປຫຼິ້ນງານແຕ່ງເນາະ. ລະວ່າໜີບໄມແດ່. ແມ່ນໃສ່ເສື້ອຜິດທາງບໍ່ນີ້? ຮະ? ໃສ່ເສື້ອຜິດທາງແລ້ວນີ້. ທາງນ້ອງພອນ ພອນຄຳກັບຫຼ້າພອນເພິ່ນບໍ່ຢູ່ພີ່ນ້ອງເອີຍ ໄປຫາເຫັດຍັງບໍ່ມາເນາະ. ເຈົ້າບໍ່ໄດ້ໄປນຳກັນບໍ່ຊະ? ບໍ່ໄດ້ໄປນຳກັນ ຍ່າງໄປບໍ່? ໂດຍ. ລາວໄປກ່ອນ. ລາວໄປກ່ອນເຈົ້າ. ໂດຍ. ໄປກ່ອນຍັງບໍ່ມາຢູ່ ຄົນໄປນຳຫຼັງມາແຫຼະ. ເຂົາໄປຫາເຫັດເຜາະ. ໂອ້ ເພິ່ນໄປຫາເຫັດເຜາະ. ໂດຍ. ເຈົ້າໄປຫາເຫັດລະໂງກ. ໂດຍ. ເຫັດລະໂງກກະນີ້ມີແຕ່ບານ ໆ. ໃຊ້ຫາເບິ່ງຫາ. ປ້າ ບານເບິດແລ້ວເນາະ. ໂຕນີ້ລະລູກ. ມີແຕ່ບານໆ ແທ້ ເນາະ ຫວານເບິດລະ. ປີ້ງ ປີ້ງປົ່ນເນາະ ເຫັດລະໂງກເນາະ ປີ້ງ ປີ້ງຕຳໃສ່ກັບ ຄັກ. ມັນຫວານແລ້ວເປັນປີ້ງ. ສົມມຸດວ່າມັນບໍ່ຫວານຫັ້ນນະ. ນີ້ເລືອກ ໂຕໂຈມນີ້ເລືອກ. ຖ້າວ່າ ໂອ້ ລູກຈະປີ້ງ ເຫັດເຜິ້ງບໍ່ໂຕນີ້? ອັນນີ້ກໍເຫັດລະໂງກບໍ່? ເຫັດລະໂງກ. ອໍ ໃຫຍ່ອີ່ຫຼີເນາະ. ອັນນີ້ບໍ່ເຈົ້າໄປຫານະ? ໂດຍ. ເກັ່ງອີ່ຫຼີເນາະ. ປ້າ ພີ່ນ້ອງເອີຍນີ້ ໄປກັບແມ່ຕູ້. ໄປກັບແມ່ຕູ້ ກະແມ່ຂອງແມ່ຕູ້ກະໃສ່ໃນນີ້ບໍ່ ຫຼືວ່າຕ່າງຫາກ? ຕ່າງຫາກ. ຕ່າງຫາກ ຂອງສະເພາະແຕ່ຂອງເຈົ້າບໍ່ນີ້ນະ? ໂດຍ. ໂອ້ ເກັ່ງເລີຍພີ່ນ້ອງເອີຍ. ຍັງບໍ່ທັນກິນເຂົ້າຢູ່? ຍັງບໍ່ໄດ້ກິນ. ອັນນີ້ກະເພິ່ນກິນນົມຫຍັງ ຜູ້ນ້ອຍໆນີ້ແມ່? ກິນນົມມະລິລູກ. ນົມມະລິ ນົມແລັກຕາຊອຍຫຍັງ ເພິ່ນກິນໄດ້ບໍ່? ກິນໄດ້ໝົດ. ກິນໄດ້ເນາະ. ວານນີ້ຄືນນີ້ກະແລັກຕາຊອຍ. ໂອເຄ ເລີຍຊື້ມາໃຫ້ເພິ່ນຢູ່ ບໍ່ຮູ້ວ່າເພິ່ນກິນນົມຫຍັງຫັ້ນນະ ກໍເລີຍຊື້ເອົາເປັນແລັກຕາຊອຍມາໃຫ້. ນົມມະລິເນາະ. ໂດຍ. ນົມມະລິນີ້ຊິໄດ້ດົນແລ້ວເນາະ. ແຕ່ວ່າ ນົມປ໋ອງຫັ້ນເດ້. ນົມກາມາລິຫັ້ນເນາະ. ໂດຍ. ອໍ ໂອເຄ ໂອເຄ ມື້ໜ້າຊິໄດ້ຊື້ມາຝາກ. ປ໋ອງຫັ້ນ 18. ໂອເຄ ມື້ໜ້າ ເອົາໄວ້ປີ້ງໃຫ້ອ້າຍກິນ. ໄຂ່ ເອົາ ເອົາໄປລ້າງແກງສູ່ນ້ອງເພິ່ນກິນໂລດແມ່. ບໍ່ ເປັນຫຍັງເນາະ? ແກງຕົວບານນີ້ ລູກບໍ່ກິນລະປີ້ງເອົາ ຢ້ານເບື່ອກິນປີ້ງຫັ້ນ ຢ້ານມັນບໍ່ສຸກ. ຢ້ານບໍ່ສຸກ ຢ້ານເບື່ອ ປີ້ງໃຫ້ສຸກໄດ້ວະ. ຢ້ານມັນບໍ່ສຸກ. ເຈົ້າກິນນົມຕອນເຊົ້າແລ້ວບໍ່ມື້ນີ້? ຍັງ. ເບິ່ງ ເອົານົມໃຫ້ເນາະ ໃຫ້ນ້ານ້ອຍເພິ່ນກ່ອນພີ່ນ້ອງເອີຍ. ໂອ້ຍ ໃຫ້ນ້ອງເພິ່ນຊະເມື່ອຍກ່ອນກໍໄດ້ແມ່ ບໍ່ເປັນຫຍັງ ລູກກິນມາແລ້ວ. ເອົານີ້ ເອົາກິນຂະໜົມກ່ອນນີ້ ເອົາ. ໂອ້ຍ ເອົາກິນຂະໜົມກ່ອນ ມາເມື່ອຍໆນີ້ ເອົານີ້ ເອົາ ມາເອົານີ້ໄວ້ ເອົາ ມາເອົານົມກິນນີ້ໄວ້ ເອົາ. ຂອບໃຈເພິ່ນ. ເອີຍ ຂອບໃຈອ້າຍເດີ. ເອົາ ຂອບໃຈອ້າຍເດີ. ເອົາ ຄືຊິໄດ້ກິນຫຼາຍມື້ຢູ່ດອກເນາະ. ໄດ້ສອງມື້. ສອງມື້ ກິນເຕັມປ໋ອງ. ແກະກິນໂລດ ມາເມື່ອຍໆຫະ. ແຊບແບບໂຕນັ້ນຢູ່ບໍ່? ຊີມເບິ່ງດູ ແບບໃດແຊບກວ່າກັນ? ແບບລະບ່າວໃຫ້ວານນີ້ກັບແບບນີ້ ແບບໃດແຊບ? ແຊບບໍ່? ແຊບເນາະ. ແຊບ. ແຊບ. ໂດຍ. ມັນເປັນຂະໜົມປັງ ມັນຊິແຊບຢູ່ແລ້ວພີ່ນ້ອງ. ທາງນ້ອງພອນເພິ່ນບອກວ່າ ມື້ອື່ນມາກິນແກງເຫັດເດີ ເພິ່ນວ່າເນາະພີ່ນ້ອງ. ຖ້າເບິ່ງວ່າຊິໄດ້ກິນໄດ້ບໍ່ເນາະພີ່ນ້ອງເອີຍ. ພໍດີມາກ່ອນພີ່ນ້ອງ ໂທໃຫ້ທາງບໍດີເພິ່ນວ່າແບະເຂົາເອົາຈັກແດ່ເດີ ບອກບ່າວຍາວພີ່ນ້ອງ ບອກຄວາມໄປນຳບ່າວຍາວເນາະ. ຄັນຂຶ້ນມາ ຄັນນັ້ນລະແບະເອົາຈັກໃຫ້ເດີວ່າ ບໍ່ໄດ້ ເພາະບໍ່ໄດ້ຂີ່ລົດຈັກມາພີ່ນ້ອງເອີຍ ກໍເລີຍບໍ່ໄດ້ເອົາມາບໍ່ໄດ້. ໃຊ່ ອັນນ້ອງນະ ນ້ອງເຈົ້າກິນໄດ້ລະບໍ່ ຂະໜົມນະ? ກິນໄດ້. ກິນໄດ້ລະບໍ່? ໂດຍ. ເຈົ້າກໍເອົານົມມາກິນນຳກໍໄດ້ ມັນຈັ່ງມ່ອນຄໍ. ໄປເອົານົມນຳໄປ. ນີ້ໆ ເອົານົມນຳແມ່ເຈົ້າເດີ. ເອີ ໂດຍ ເອົານົມນຳແມ່ເຈົ້າກິນນຳ ຈັ່ງມ່ອນຄໍ. ຕິດຄໍໄດ້ກິນຂະໜົມ. ນັ້ນເດ້ ໄປເອົາຈານນົມໄປ. ເອົານົມໄປ. ຢາກແລ້ວເນາະ. ຢາກແຮງ ແລ້ວ ຢາກແລ້ວ ບໍ່ໄຫວແລ້ວພີ່ນ້ອງເອີຍ. ເກັ່ງເນາະເຈົ້າກໍເນາະ ໄປຫາເຫັດກໍໄດ້ ຈົນພໍຢູ່ພໍກິນພີ່ນ້ອງເອີຍ. ໄດ້ອາບນ້ຳຢູ່ບໍ່ວານນີ້? ຮະ? ບໍ່ໄດ້ອາບ. ບໍ່ໄດ້ອາບຊ້ຳ. ໂອ້ຍ ເຫັນໃສ່ເສື້ອໂຕເກົ່າພີ່ນ້ອງເອີຍ. ເປັນຈັ່ງໃດຈັ່ງບໍ່ໄດ້ອາບນ້ຳ ກະເຈາະໃຫ້ໄດ້ອາບເດີບັດນີ້ເດີ. ໂດຍ. ອາບ ແຕ່ງໂຕຫວີຜົມສະອາດສະອ້ານເດີຫຼ້າເດີ. ໄປມາ ໄປສວນມາເມື່ອຍເນາະ ນອນເລີຍ. ເອີ ເປັນໃດ ແຊບບໍ່? ແຊບ. ແຊບ. ໂດຍ. ພາລຸງເຮີມໄປຕັກນ້ຳບໍ່ມື້ວານນີ້? ໄອ້ມື້ນັ້ນນະ. ໄປຕັກນ້ຳ. ໄປຕັກນ້ຳ. ຍັງກິນຢູ່ໃນນີ້ບໍ່? ກິນຢູ່ໃສນ້ຳກິນນະ? ຢູ່ທົ່ງນາ. ກິນຢູ່ທົ່ງນາຄືເກົ່າ. ໂດຍ. ນ້ຳໃນນີ້ມັນກິນບໍ່ໄດ້ບໍ່? ກິນໄດ້ຄືກັນ ກິນໃນນີ້ແຫຼະ. ຄືບໍ່ກິນຢູ່ໃນນີ້ແມ່? ກິນຢູ່ໃນນີ້ແລ້ວ ແຕ່ຕອນເຊົ້າມັນຍັງຂາວ. ຈູບໄປເລີຍ ເລີຍ ແລ້ວກະ ເອີ ຕົ້ມເອົາ ຄັນໄປຕັກຢູ່ພຸ້ນກໍຕົ້ມກິນເອົາເດີ ເພາະວ່ານ້ຳມັນບໍ່ສະອາດປານໃດ. ຮູ້ຈັກຢູ່ບໍ່ຕົ້ມນ້ຳ? ຮູ້ຈັກ. ຮູ້ຈັກເນາະ. ໂດຍ. ເຈົ້າອາຍຸຈັກປີແລ້ວລະ? ຮະ? ກຳລັງ 8 ປີ. 8 ປີ. ໂດຍ. ເຈົ້າໄດ້ຮຽນຢູ່ບໍ່? ຮຽນ. ຮຽນ. ໂດຍ. ຮຽນຫ້ອງ ປ.ໃດລະ? ປ.4. ປ.4 ປ.4 ແຕ່ບໍ່ເປັນ. ໂດຍ. ເອີ ເຈົ້າເລົ່າຫວ່າງສູດເປັນບໍ່? ເປັນແຕ່ບັ້ງສອງບັ້ງສາມ. ເລົ່າໃຫ້ລາວບ່າວຟັງດູ ບັ້ງໃດ ບັ້ງສອງບັ້ງສາມ. ເອົາ ສອງ ເອົາບັ້ງສອງກ່ອນ. ສອງ ໜຶ່ງ ສອງ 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 ສີ່ ສອງ ສາມ ຫົກ ສອງ ສີ່ ແປດ ສອງ ຫ້າ 10 ສອງ ຫົກ 12 ສອງ ເຈັດ 14. ເຈົ້າແນມໃສ່ກ້ອງນຳເດີ. ສອງ ເກົ້າ 18 ສອງ 10 20 ສາມ ໜຶ່ງ ສາມ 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 ເກົ້າ 30. ເອົາ ຢ່າຫົວ ຕັ້ງໃຈໄດ້ບໍ່? ຕັ້ງໃຈ ຕັ້ງໃຈ. ເລີ່ມໃໝ່ ບັ້ງສາມ ເອົາ. ສາມ ໜຶ່ງ ສາມ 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 ຫົກ. ສາມ ສາມ ເກົ້າ. ສາມ ສາມ ເກົ້າ. ໂດຍ. ສາມ ສີ່ 12 ສາມ ຫ້າ 15 ສາມ ຫົກ 18 ສາມ ເຈັດ 21 ສາມ ແປດ 24 ສາມ ເກົ້າ 27 ສາມ 10 30. ບັ້ງສີ່ໄດ້ບໍ່? ບໍ່ໄດ້. ບໍ່ໄດ້. ໂອ້ ເກັ່ງ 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 ພີ່ນ້ອງເອີຍ. ໜຶ່ງບວກໜຶ່ງ. ສອງ. ສອງບວກສອງ. ຮະ? ບໍ່ຮູ້. ສອງບວກສອງ ສອງບວກສອງເປັນເທົ່າໃດ? ຫົກ. ສອງບວກສອງເປັນຫົກ. ໂດຍ. ບໍ່ແມ່ນ ສອງບວກສອງກໍເປັນສີ່. ສີ່ບວກໜຶ່ງເປັນເທົ່າໃດ? ບໍ່ຮູ້. ບໍ່ຮູ້. ໂດຍ. ເຈົ້າຂຽນຊື່ເຈົ້າຂອງໄດ້ລະບໍ່? ໄດ້. ໄດ້ແລ້ວເນາະ. ຝຶກຮຽນໄປເລື້ອຍໆ ຕັ້ງໃຈຮຽນເດີ ຈະໄດ້ເກັ່ງໆ. ແຊບຢູ່ບໍ່ນົມ? ຫຼືວ່າເຈົ້າບໍ່ມັກບໍ່? ມັກ. ມັກ. ໂດຍ. ເຄີຍໄດ້ກິນເລື້ອຍຢູ່ບໍ່ແນວນີ້? ບໍ່ໄດ້ເຄີຍກິນ ຫາໄດ້ກິນ. ນານໆກິນທີເນາະ. ໂດຍ. ໄປໂຮງຮຽນກະເຄີຍຊື້ກິນຢູ່ບໍ່? ບໍ່ໄດ້ຊື້. ໃຫ້ເຂົາແຈກ. ເພິ່ນແຈກ. ໂດຍ. ເຈົ້າຮຽນຢູ່ໃນໂຮງຮຽນນີ້ບໍ່? ໂດຍ. ໄຄຢູ່ ມັນໃກ້ຢູ່ພີ່ນ້ອງ ບໍ່ໄດ້ໄກປານໃດເນາະ. ໂດຍໆ ຄັນໄກນີ້ ໂອ້ ນ້ອງພອນໄປກ່ອນນ້ອງນີ້ ສູ້ນ້ອງໄດ້ຢູ່ບໍ່ນີ້ເນາະ? ນ້ອງຈົນມາເດ້. ເຈົ້າກິນເຂົ້າເຊົ້າແຕ່ລະມື້ ເຈົ້າກິນຈັກໂມງນະ? ຮະ? ສ່ຳນີ້ລະ. ສ່ຳນີ້ກິນເຂົ້າເຊົ້າ. ໂດຍ. ຕື່ນມາຕ້ອງໄປວຽກ ໄປຫາເຮັດວຽກເຮັດງານກ່ອນບໍ່? ບັດບໍ່ໄດ້ໄປກໍບໍ່ໄດ້ໄປ. ບັດບໍ່ໄດ້ໄປກໍບໍ່ໄດ້ໄປ. ໂດຍ. ບັດຄັນມີວຽກນີ້ຕ້ອງໄປເຮັດວຽກກ່ອນ ຈັ່ງໄດ້ກິນເຂົ້າເຊົ້າເນາະ ແມ່ນບໍ່? ກິນກ່ອນ. ກິນກ່ອນຈຶ່ງໄປ. ໂດຍ. ອ້າວ ຢ່າວ່າຕື່ນແຕ່ເຊົ້າລະໄປເລີຍ ບໍ່ໄດ້ໄປເລີຍບໍ່? ບໍ່ໄດ້ໄປ. ເພາະວ່າເຫັນແຕ່ລະເທື່ອນີ້ ນ້ອງເພິ່ນບໍ່ໄດ້ຄ່ອຍຢູ່ເຮືອນແຫຼະພີ່ນ້ອງເອີຍ. ມື້ນັ້ນກໍໄປເຝົ້າສວນເຝົ້າໄຮ່ເນາະ. ເສຍແລ້ວລະບໍ່ຫຍ້ານີ້ ຫຍ້າໄຮ່ນະ? ຍັງ. ຍັງບໍ່? ໂດຍ. ພາລາວາວໄປເບິ່ງແດ່ເດີ ມື້ນີ້ເດີ ຢູ່ໄກບໍ່? ບໍ່ໄດ້ໄກປານໃດ. ບໍ່ໄດ້ໄກເນາະ. ໂດຍ. ພາລາວາວໄປແດ່ເດີ. ພາໄປຢູ່ບໍ່? ໄປ. ໄປເນາະ. ລາວາວເອົາລົດຈັກມາຢູ່ ຂີ່ລົດຈັກໄປກໍໄດ້ເນາະ. ໂດຍ. ໂອເຄບໍ່? ໂອເຄ. ໄປເບິ່ງສວນເພິ່ນກ່ອນພີ່ນ້ອງເອີຍ. ຄັນນັ້ນກໍຊິຊວນທາງນ້ອງພອນ ເພິ່ນສອງພອນນັ້ນແຫຼະໄປເນາະພີ່ນ້ອງເອີຍ. ໃຫ້ເພິ່ນພາໄປເບິ່ງພີ່ນ້ອງເອີຍ. ສວນເພິ່ນກໍຍັງບໍ່ເຄີຍເຫັນຈັກເທື່ອພີ່ນ້ອງເອີຍ. ວ່າມັນນ້ອຍມັນໃຫຍ່ສ່ຳໃດເນາະ. ນຳເຂົ້າໄຮ່ຮຽບຮ້ອຍ ແລ້ວເບິດແລ້ວບໍ່ເຂົ້າໄຮ່? ຍັງ. ຍັງ. ໂດຍ. ຍັງບໍ່ທັນແລ້ວເນາະ. ໂດຍ. ຕໍ່ນັ້ນຫັ້ນເອົາໄຟຈູດເອົາຕິ. ມັນກໍໄໝ້ຢູ່ບໍ່ແມ່? ກໍມັນບໍ່ຢາກໄໝ້ປານໃດແລ້ວລູກ. ມີແຕ່ຄຸມໄຟໃສ່ເລື້ອຍໆເນາະ. ຄຸມເລື້ອຍໆ ເພາະວ່າຄັນຊິຕັດນີ້ ປໍ ຕັດຍາກເດ້ນີ້ ມັນຮາກມັນຫຼາຍພີ່ນ້ອງເອີຍ. ຄຸມໃສ່ເລື້ອຍ ໆ ຄຸມໃສ່ເລື້ອຍໆ. ຮ້ອນແດດບໍ່? ເອົ້າ ມື້ຄືນນີ້ຝົນຕົກບໍ່ຢູ່ພີ້? ໂອ້ ຕົກຄືກັນເນາະ. ເພາະວ່າຕອນເມືອຫັ້ນກະຕົກຄືກັນພີ່ນ້ອງເອີຍ. ເອົ້າ ກິນໝາກໄຜ່ຈ້ະນີ້ ຫວານຄັກກະດີພີ່ນ້ອງເອີຍ. ມີຫຼາຍ ເອົາອອກໄປຂາຍໄດ້ເງິນເດ້ນີ້ ຫວານເດ້ພີ່ນ້ອງ. ບໍ່ມີຄວາມປ່ຽວເລີຍ ຫວານຄັກກະດີ. ກິນ ກິນ ບໍ່ຢາກໄປຂາຍ. ບໍ່ຢາກໄປຂາຍ. ໂດຍ. ເຈົ້າກໍເຄີຍຫາໜໍ່ໄມ້ອອກໄປຂາຍຢູ່ບໍ່ລະ? ບໍ່ເຄີຍໄປຂາຍ. ບໍ່ເຄີຍໄປຂາຍ ມີແຕ່ຫາກິນ. ໂດຍ. ບໍ່ຄ່ອຍໄດ້ໄປເນາະ ແບບເຮັດອີ່ຫຍັງກໍມີແຕ່ຫາມາກິນຢ່າງດຽວ. ໂດຍ. ຍາມໄອ້ໝາກແຕງໝາກໂມເປັນໄດ້ຊະ ບໍ່ໄດ້ເອົາໄປຂາຍບໍ່? ມີແຕ່ກິນບໍ່? ໄປຫາແລກເອົາເຂົ້າ. ໄປຫາແລກເອົາເຂົ້າ. ໂດຍ. ໂດຍ ໂດຍ. ໄດ້ເຂົ້າກິນຍັງມີຢູ່ບໍ່? ເຂົ້າກິນທາງບ່າວຕຽງເພິ່ນເອົາມາໃຫ້ ແລ້ວຍັງເຫຼືອຢູ່ບໍ່? ຍັງພໍກິນ. ຍັງພໍໄດ້ກິນຢູ່ເນາະ. ໂດຍ. ຍັງບໍ່ທັນເບິດນະ. ຍັງພໍໄດ້ກິນຢູ່ທາງນ້ອງເພິ່ນ. ຂະໜົມຕົກກະປ໋ອງເລີຍ ຂະໜົມນີ້ເນາະ. ສົງໄສບໍ່ແຊບຂະໜົມນີ້ ສູ້ໝາກໄຟບໍ່ໄດ້. ແຊບ. ໝາກໄຟແຊບກວ່າພີ່ນ້ອງ ໝາກໄຟຫວານນະ ນີ້ໝາກໄຟນີ້ ຂະໜົມວ່າຫວານນີ້ ສູ້ໝາກໄຟບໍ່ໄດ້. ໂອ້ ຄັກກະດີນີ້ ຄັກໆ. ໄດ້ຍິນວ່ານ້ອງພອນເພິ່ນຊິໄປຫາເຫັດ ມາແຕ່ເຊົ້າເລີຍ ວ່າໄລກັບພີ່ນ້ອງ ມາກິນແກງເຫັດເຜາະ. ໂອ້ຍ ຄັນວ່າຫາບໍ່ໄດ້ ໂອ້ຍ ຫາບໍ່ໄດ້ ຮ້າຍໂລດໄດ໋ມື້ນີ້ ນັດຈັບເຈືອເນາະ ເນາະ. ໂດຍ. ຫາບໍ່ໄດ້ນີ້ຮ້າຍແລ້ວແຫຼະນີ້. ຫາບໍ່ໄດ້ກໍບໍ່ເປັນຫຍັງເນາະພີ່ນ້ອງ ເພາະວ່າເຫັດບໍ່ແມ່ນວ່າຊິເຮົາຍ່າງໄປຊື້ເອົາຄືໃນຕະຫຼາດ ໄປຫາໄດ້ພີ່ນ້ອງເອີຍ. ຈັກຊິໄດ້ບໍ່ໄດ້ ແລ້ວແຕ່ບຸນວາດສະໜາຄືກັນໄດ໋. ອັນນີ້ກໍຄືການກັບທີ່ວ່າເຮົາສ້າງເຮືອນສ້າງຊານຊ່ອຍເຫຼືອໃນນີ້ແຫຼະພີ່ນ້ອງເອີຍ. ຄືເຮືອນຊານຂອງນ້ອງເພິ່ນນີ້ກໍຊິໄດ້ມາແຕ່ຊ່ຳນີ້ແຫຼະພີ່ນ້ອງ ເປັນໄມ້ຕອກຂອກຕາ. ມື້ວານນີ້ກໍທາງບ່າວລີເພິ່ນສັ່ງແປ້ນ ແລ້ວກໍໄມ້ສີ່ແປດອີ່ຫຍັງມາແລ້ວເນາະພີ່ນ້ອງເອີຍ. ໄມ້ແປ້ນ 40 ໂຕ ໄມ້ສີ່ແປດນີ້ຈັກໂຕແມ່? 50 ບໍ? ໄມ້ສີ່ແປດ 50 ພີ່ນ້ອງ. ມີແຕ່ໄມ້ງາມໆເດ້ພີ່ນ້ອງເອີຍ ມີແຕ່ໄມ້ຍາງເນາະ. ຄັກຢູ່ ໄມ້ເຮືອນນ້ອງພອນເພິ່ນນີ້. ແຕ່ວ່າກະບໍ່ຮູ້ວ່າທາງບຸນວາດສະໜານ້ອງເພິ່ນຊິໄດ້ຮອດໄປຊ່ຳໃດເນາະພີ່ນ້ອງເອີຍ. ກໍພະຍາຍາມຢາກໃຫ້ໄດ້ຄືໝູ່ຄືຄູ່ຫັ້ນແຫຼະເນາະ. ເປັນໄປໄດ້ກະໄດ້ຊ່ຳເຮືອນນ້ອງນ້ຳນີ້ກະໂອເຄພີ່ນ້ອງເອີຍ. ພໍໄດ້ຢູ່ໄດ້ຊົນໄດ້ເຊົາເນາະ ງາມພີ່ນ້ອງ. ຢູ່ບ້ານນີ້ຍັງບໍ່ມີໄດ້ເຮືອນ ໄອ້ອັນນັ້ນເນາະ ເຮືອນທີ່ວ່າຊົງໂມເດີນໃສ່ຝາ ໄອ້ຝາຫຍັງນະ ຝາຫຍັງນະ ລືມນະ. ຝາຫຍັງ ຝາໄມ້ໂຊລາເນາະ ໃສ່ຝາໄມ້ໂຊລານີ້ຍັງບໍ່ມີພີ່ນ້ອງເອີຍ ຢູ່ບ້ານນີ້. ໜ້າຈະເປັນເຮືອນນ້ອງພອນເພິ່ນຫຼັງນີ້ຫຼັງແລກແຫຼະ ຢູ່ໃນໝູ່ບ້ານນີ້ພີ່ນ້ອງເອີຍ ທີ່ທາງທີມງານຊິເຮັດໃຫ້ພີ່ນ້ອງເອີຍ. ກະພະຍາຍາມທີ່ຊິຊ່ອຍທາງນ້ອງເພິ່ນໃຫ້ແລ້ວໃຫ້ທົ່ວເນາະພີ່ນ້ອງ. ກະຄັນຊິເປັນໄປໄດ້ເນາະພີ່ນ້ອງເອີຍ ແລ້ວແຕ່ບຸນວາດສະໜາຂອງນ້ອງເພິ່ນ. ກະຖືວ່າຕອນນີ້ກະໄດ້ໄປຫຼາຍສິ່ງຫຼາຍຢ່າງ ກະຂາດຫຼາຍພີ່ນ້ອງເອີຍ ງົບຄ່າສ້າງກະຍັງບໍ່ມີເນາະ ຄ່າຊົງຄ່າສ້າງຢູ່ທາງນີ້ກະບໍ່ຮູ້ວ່າເພິ່ນຊິເອົາໜ້ອຍ ຫຼືເອົາຫຼາຍຊ່ຳໃດ ພີ່ນ້ອງ ກະບໍ່ຮູ້ວ່າມີຫຼືບໍ່ ສ້າງຢູ່ໃນບ້ານນີ້ເນາະ ເພິ່ນເຮັດຫຼືບໍ່ເນາະພີ່ນ້ອງ. ໂອ້ຍ ອັນຕົກລົງແລ້ວຮະ. ໂອ້ ໃສ່ສົ່ງໃຫ້ເພິ່ນແດ່ ແປັບໜຶ່ງ ແປັບໜຶ່ງ. ໂອ້ຍ ເຫັນເບິດແລ້ວ. ບໍ່ແມ່ນຖືກເຫັດກິນເນາະ ເຈົ້າເອົາມາຖືກຢູ່ບໍ່? ຄິດວ່າແມ່ນຢູ່ບໍ່? ຮະ? ແມ່ນ. ແມ່ນເນາະ ໂອເຄ. ໃສ່ເບິ່ງ ໃສ່ ເຫັດອັນໃດທີ່ເພິ່ນວ່າບໍ່ແມ່ນເຫັດກິນນະ? ໃສ່ ເຈົ້າວ່າອັນໃດເຫັດ? ແກງຖິ້ມນະ. ມັນເປັນເຫັດຂ່າ. ໂອ້ ເຫັດອັນນີ້ມັນເປັນຢາງອັນນີ້ ແມ່ນບໍ່? ແມ່ນບໍ່? ມັນເປັນຢາງບໍ່? ບໍ່ແມ່ນ. ເຫັດອີ່ຫຍັງວະ? ໂອ້ຍ ບັງ. ເປັນແນວໃດ? ເຈົ້າຊີມບໍ່ກີ້ນີ້ນະ? ຮະ? ເຈົ້າຊີມເຫັດບໍ່ກີ້ນີ້? ຮະ? ບໍ່ໄດ້ຊີມ. ບໍ່ໄດ້ຊີມ. ໂດຍ. ໂອ້ ກະດຽວວ່າຊີມ. ເອົາ ໂອເຄຊະເນາະພີ່ນ້ອງ ດຽວລໍທາງນ້ອງພອນເພິ່ນມາພີ່ນ້ອງເອີຍ ລໍລຸ້ນກັນເບິ່ງວ່າຊິໄດ້ກິນບໍ່ ແກງເຫັດເຜາະມື້ນີ້ເນາະພີ່ນ້ອງເອີຍ. ກະບໍ່ໄດ້ກະບໍ່ເປັນຫຍັງດອກພີ່ນ້ອງເອີຍ. ທາງນ້ອງເພິ່ນກະຢາກໃຫ້ກິນນັ້ນແຫຼະ ໄປຫາແຕ່ເຊົ້າໆພຸ້ນເນາະ. ສູ່ນ້ອງ ຊື່ຫຍັງອີກລະ? ລືມຊື່ລະ. ນ້ອງແຖວ. ນ້ອງແຖວເນາະ. ໂດຍ. ສູ້ນ້ອງແຖວບໍ່ໄດ້ຊ້ຳບໍ່ຈັກ ພີ່ນ້ອງເອີຍ. ນ້ອງແຖວໄປນຳຫຼັງ ກັບມາກ່ອນຈົນໄດ້ແກງເດີ. ສອງຄົນເອື້ອຍນ້ອງນີ້ ລ້າງດູ ລ້າງເຫັດດູ ລ້າງເປັນບໍ່? ເຈົ້າເປັນບໍ່ລ້າງເຫັດ? ເປັນ. ເປັນຢູ່ເນາະ. ເຖົ້າແລ້ວເນາະ ທາງນີ້ ປ້າ ທາງບ້ານອອກແລ້ວບໍ່ ຫຼືຈັ່ງໃດພີ່ນ້ອງ? ແຕ່ວ່າເຫັດປວກນີ້ມັນອອກແລ້ວບໍ່? ອອກບໍ່ຫຼາຍລູກ. ອອກບໍ່ຫຼາຍເນາະ. ແຕ່ວ່າຄັນຍາມອອກນີ້ອອກຫຼາຍບໍ່ທາງນີ້? ຍາມອອກນີ້ອອກຫຼາຍ. ໂອ້ ຄັກແລ້ວຊະ. ກິນແກງເຫັດປວກແລ້ວໜຶ້ງ ແລ້ວເຮັດສົ້ມຄັກເລີຍ. ເຫັດປວກນີ້ມັກຢູ່. ສູດລ້າງບໍ່ນີ້ ຕ້ອງລູບໆ ແນວນີ້ເນາະ. ເນາະ. ມາແຕ່ຫາເຫັດນີ້ເມື່ອຍແນວນີ້ ເຂົ້າກໍຍັງບໍ່ໄດ້ກິນ. ເຈົ້າບໍ່ເມື່ອຍບໍ່ລະ? ເມື່ອຍ. ເຈົ້າບໍ່ຢາກຮ້າຍບໍ່? ຢາກຮ້າຍ. ຢາກຮ້າຍ. ລະບ່າວນີ້ບໍ່ໄດ້ແລ້ວ ລະບ່າວນີ້ ມາບໍ່ມີແນວກິນໃນໝໍ້ນີ້ ໂອ້ຍ ຄຽດແຫຼະ ຢາກຮ້າຍແຫຼະ. ຢາກຮ້າຍອົດເອົາ. ຢາກຮ້າຍອົດເອົາ. ຈັກຊິຮ້າຍໃຫ້ໃຜເນາະ. ຮ້າຍໃຫ້ໃຜກໍບໍ່ໄດ້ພີ່ນ້ອງເອີຍ. ມັນບໍ່ມີເນາະ ເຮັດແນວໃດຊະ? ເຈົ້າຢາກກິນຫຍັງໃນທີ່ສຸດ ເຈົ້າຄິດດຽວນີ້? ຫຍັງກໍກິນ. ບໍ່ ເຈົ້າຢາກຫຍັງແບບວ່າທີ່ເຈົ້າຍັງບໍ່ເຄີຍກິນນະ ເຈົ້າຢາກຫຍັງລະ? ຮະ? ບໍ່ຮູ້. ບໍ່ຮູ້. ໂດຍ. ລອງຄິດເບິ່ງດູ ແນວໃດທີ່ເຈົ້າຍັງບໍ່ເຄີຍກິນ ແລ້ວເຈົ້າເບິ່ງ ແລ້ວເຈົ້າຄິດຢາກຫັ້ນນະ ເຈົ້າຢາກຫຍັງ? ຮະ? ບໍ່ຮູ້ແນວຊິຢາກ. ບໍ່ຮູ້ແນວຊິຢາກ. ໂດຍ. ເຈົ້າເອົາຜົມເຈົ້າຂຶ້ນດູຫັ້ນລະ ເຈົ້າເອົາຜົມເຈົ້າຂຶ້ນແນວນີ້ດູ. ບໍ່ຮູ້ແນວຊິຢາກ. ຢ້ານວ່າຢາກ ເຄີຍໄປກິນຢູ່ບໍ່ ໝູກະທົງກະທະ ໄອ້ຊີ້ນດາດຊີ້ນຫຍັງ ເຄີຍກິນຢູ່ບໍ່? ບໍ່ຮູ້ຊ້ຳ. ບໍ່ເຄີຍຮູ້. ບໍ່ເຄີຍຮູ້. ຈັກມັນເປັນແນວໃດ. ຈັກເປັນແນວໃດເນາະ. ໂດຍ. ບໍ່ຮູ້ຊ້ຳ ຍັງບໍ່ເຄີຍກິນ. ຈັກຊິກິນເປັນໄດ້ບໍ່ ເອົາມາໃຫ້ກິນນີ້ກັນເນາະ. ຕຳທະເລມື້ນັ້ນເຈົ້າບໍ່ໄດ້ກິນນຳເອື້ອຍເຈົ້າບໍ່ຊະ? ເພິ່ນຊື້ຕຳທະເລຕຳປູມາມື້ນະ. ບໍ່ໄດ້ກິນ. ບໍ່ໄດ້ກິນຊ້ຳ. ໂອ້ ເຈົ້າອອກໄຮ່ເນາະມື້ນະເນາະ. ໂດຍ. ອອກໄຮ່ອອກສວນພີ່ນ້ອງເອີຍ. ໂອເຄຊະເນາະພີ່ນ້ອງເອີຍ ດຽວໃຫ້ທາງນ້ອງເພິ່ນລ້າງເຫັດແກງກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ທາງບໍ່ໄດ້ກໍຊິອອກໄປຂ້າງນອກກ່ອນພີ່ນ້ອງ ອອກໄປໂດດຄລິບໂດດຫຍັງກ່ອນພີ່ນ້ອງ. ດຽວຊິກັບເຂົ້າມາໃໝ່ເນາະ. ພໍດີແຫຼະ ກັບມາພໍດີ ທາງນ້ອງພອນເພິ່ນມາແຕ່ຫາເຫັດເຜາະເຫັດຫຍັງເນາະພີ່ນ້ອງ. ເອົາ ສຳບາຍດີເດີດາເດີ. ສະບາຍດີ. ໂດຍ. ດຽວລະບ່າວອອກໄປຂ້າງນອກ. ເຈົ້າຢາກຫຍັງ? ເຈົ້າຢາກຫຍັງເປັນນ້ຳຫວານໆຫຍັງ? ເຈົ້າຢາກຫຍັງບໍ່? ເຈົ້າຢາກຫຍັງບໍ່? ຮະ? ຫຍັງກິນ. ຢາກຊື້ຫຍັງມາໃຫ້ກໍກິນເນາະ. ໂດຍ. ໂອເຄ ໂອເຄຊະ. ດຽວລະບ່າວຊິຊື້ ກິນບໍ່ນ້ຳເປັບຊີ? ກິນ. ກິນເນາະ. ໂດຍ. ໂອເຄ ລະບ່າວຊື້ມາຝາກເດີ. ໂດຍ. ໂອເຄຊະ ມາ ລະບ່າວຂໍໄມແດ່ລະ. ໂອ້ຍ ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ກໍລ່ຳລາແດ່ເດີ ພີ່ນ້ອງເດີ. ສຳບາຍດີ ໄປ.